ປ້າໂທ້ ພີ່ນ້ອງ ຟ້າຫຼັງຝົນຄືເພິ່ນວ່າເດ້ເນາະ ງາມ ສວຍງາມສະເໝີ ທ້ອງຟ້າ ຟ້າຫຼັງຝົນພີ່ນ້ອງ. ກາບສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງ FC ຢູ່ພາຍໃນປະເທດ ແລະ ຕ່າງປະເທດເນາະ ແລະ FC ທາງຝັ່ງໄທເຮົາເໝິດສູ່ຜູ້ສູ່ຄົນ ທີ່ວ່າເຂົ້າມາຕິດຕາມ ເຂົ້າມາເບິ່ງມາຊົມຄລິບສາວໜູນາເນາະ. ເປັນຈັ່ງໃດເນາະ ບັນຍາກາດທຸກໝ່ອງທຸກບ່ອນ ມື້ນີ້ວັນທີ 8 ເນາະ ວັນທີ 8 ເດືອນ 11 ແລ້ວ ມື້ນີ້ກະ 2025 ເນາະ. ການເປັນຢູ່ຂອງສາວໜູນາ ຢູ່ຈັ່ງໃດກິນຈັ່ງໃດ ແຕ່ລະມື້ແຕ່ລະເວັນເຮັດອີ່ຫຍັງ. ອາກາດກໍສົດຊື່ນ ມື້ນີ້ແສງແດດແຈ່ມດີເນາະ ແດດຈັດດີ ເພິ່ນ ທຸກຄົນ ພີ່ນ້ອງຊາວໄຮ່ຊາວນາເນາະ. ຫຼັງຈາກທີ່ວ່າຝົນຟ້າບໍ່ເປັນໃຈມາຊ່ວງໜຶ່ງ ມື້ນີ້ນີ້ເຫັນແດດ ເຫັນແດດອີ່ຫຼີລອງໄດ້ມື້ນີ້ພີ່ນ້ອງເອີຍ ແດດຈ້າດີໄດ້ມື້ນີ້. ໄປ ນີ້ອະນາໄມເບິດລະ ທຸກດອກທຸກຢ່າງ ຫອຍ ສາວເມຍຫຼີ ສາວເມຍຫຼີໜ້າບູດ ລາວມີຜ້າອະນາໄມນຳພໍ່ລາວ. FC ທາງຕ່າງປະເທດເນາະ ເປັນຈັ່ງໃດ ສະພາບອາກາດທາງນັ້ນເນາະ ຫຼັງຈາກທີ່ວ່າພາຍຸຖະຫຼົ່ມວານນີ້ເນາະ ວັນທີ 7 ເບິ່ງທ້ອງຟ້າມື້ນີ້ແຈ່ມໃສຂະໜາດ ຄືຊິເບິດແຕ່ພາຍຸ ເບິດກໍດີເນາະ ອີ່ຕົ້ນຊາວໄຮ່ຊາວນາເຂົາ. ທ້ອງຟ້າແຈ່ມໃສ ມື້ນີ້ອະນາໄມເດີ່ນເຮືອນເດີ່ນຊານ ຫຼັງຈາກທີ່ວ່າມັນຮົກມາຫຼາຍມື້ຫຼາຍວັນເລີຍ. ພຸ້ນ ຈະໄປອະນາໄມພຸ້ນນຳພໍ່ພຸ້ນໄປ ພຸ້ນໄປເກັບຖົງອັນນັ້ນໄປ ໄປແມ ພໍ່ບ້ານເພິ່ນອະນາໄມ ພໍ່ບ້ານອະນາໄມເຮືອນອະນາໄມຊານ ເພິ່ນຊິກັບໂຮງຮຽນເລີຍ ມື້ອື່ນນີ້ກໍເປັນມື້ກັບໂຮງຮຽນແລ້ວ ມື້ນີ້ເພິ່ນອະນາໄມຢ່າງໃຫຍ່. ໄປ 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 ເຮົາໄປເບິ່ງພາບບັນຍາກາດກັນ ໄປທາງນອກ ໄປທາງນອກບ້ານນອກເຮືອນ. ແມ່ຄືບໍ່ປົງ ໝາຍຜູ້ສາວງາມນີ້ໄປໃສນໍ? ແມ່ຄືບໍ່ປົງ ຕັກນ້ຳບໍ່? ໂອ້ ຜູ້ສາວນ້ອຍ ໄປດຳ ສະພາບອາກາດ ແມ່ລູກກໍໃຫ້ 7 ໂມງ 6 ໂມງ 6 ໂມງ 7 ໂມງເຊົ້າ. ສະບາຍດີພີ່ນ້ອງທຸກຄົນ ປ້າລຸງອາວອາ ປ້າລຸງອາວອາ ຝາກກົດໄລກົດຕິດຕາມຊີວິດແມ່ນາເດີ. ເກັບພາບບັນຍາກາດໜ້າບ້ານມາຝາກຈ້າ. ໄດ້ໄປບໍ່? ໄດ້ໄປບໍ່? ບໍ່ ມັນຍັງອັນນີ້ຢູ່ບໍ່? ເອີ ຟັງເບິ່ງອີກມື້ໜຶ່ງສອງມື້ ຕອນນີ້ຄັນພາຍຸບໍ່ເຂົ້າບໍ່ຈັກ. ເມືອຄືນ. ນີ້ຍັງຊິໄປຫອບເຂົ້າໂຕເກົ່າອີກ. ມາຊ້າເນາະ. ໄປໃສປິ? ເມືອບໍ່ນາມື້ນີ້ປິ? ເມືອ. ເຈົ້າກໍເມືອບໍ່? ເມືອກັບລົດຄັນໃດ? ກັບລົດຄັນອາທີ ບໍ່ແມ່ນອາທີ ລົດສະທີ. ຮະ? ລົດອາທີ. ໄປກັບລົດຫຍັງ? ລົດອາທີ. ລົດອາທີ. ລົດອາທີ ລົດສະທີ. ກາບຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກະຕິດຕາມຊ່ອງວິຖີຊີວິດສາວໜູນາເນາະ. ຂໍໃຫ້ທຸກຄົນຈົ່ງເຮັງໆ ລວຍໆ ເດີ ພີ່ໆ ນ້ອງໆ. ກ່ອນອື່ນກະຢ່າລືມຢ່າພາດເດີພີ່ນ້ອງ ກົດໄລ ກົດແຊ ກົດຕິດຕາມຄລິບຊ່ອງວິຖີຊີວິດສາວໜູນາແດ່ເດີ ພີ່ໆ ນ້ອງໆ ເພື່ອເປັນກຳລັງແຮງໃຈເນາະ ເພື່ອເປັນກຳລັງແຮງໃຈໃນການສ້າງຄລິບໃໝ່ໆ ໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມເນາະ ບັນຍາກາດ ວິຖີຊີວິດຂອງສາວໜູນາເນາະ ວ່າຢູ່ເຂດໃຕ້ຂອງລາວ ຢູ່ເຂດໃຕ້ຂອງລາວເຮົາເນາະ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມຄລິບສາວໜູນາເດີ ພີ່ໆ ນ້ອງໆ ເພື່ອເປັນກຳລັງແຮງໃຈໃນການສ້າງຄລິບໃໝ່ໃຫ້ພີ່ໃຫ້ນ້ອງໄດ້ຮັບເບິ່ງຮັບຊົມເດີ. ບາຍບາຍ.